ທຸກຄົນ, ມື້ນີ້ມາພົບກັບໝອກອີກແລ້ວ ຢູ່ໃນຊ່ວງອາມອກຄາພາແຊບ. ມື້ນີ້ໝອກກໍຈະມາພາທຸກຄົນກິນໝາກເຜັດແຫ້ງອົບກອບໃສ່ງາເນາະ. ກະທາງໃນກໍຈະມີອີ່ຫຍັງ ມີຄຽບໝູນຳເນາະ, ມີຄຽບໝູ ແລ້ວກໍໝາກເຜັດແຫ້ງອົບກອບໃສ່ງາ. ກະຮູ້ສຶກແບບວ່າເປັນຫວັດເນາະ, ເປັນຫວັດກໍເລີຍວ່າຫາຫຍັງແບບເຜັດໆ ໃຫ້ມັນແບບກິນແລ້ວມັນສ່ວງນະ. ນະ ມາລົງມືກັນເລີຍ. ມາລົງມືກັນເລີຍ. ກອບ ແບບມັນກອບແບບມີຄວາມຫອມຂອງກິ່ນໝາກເຜັດນະ. ຄຽບໝູ. ມີເມັດງາພ້ອມ ແບບມັນຮູ້ສຶກແບບວ່າເປັນມັນໆດີຊັ້ນ ມັນກໍບໍ່ໄດ້ຮູ້ສຶກເຜັດຫຍັງຫຼາຍ. ແບບແຊບນະ ແບບມັນກອບ ແບບຟິນ. ເອົາໄປກິນກັບເຂົ້າໜຽວຮ້ອນໆ ກໍແຊບໄດ໋. ອໍ ມີຄຽບໝູພ້ອມ. ໃບຂີ້ຫູດ ທຸກຢ່າງກອບໝົດເລີຍ ແບບມັນຟິນນະ ຟິນລະ. ຳບັກໃຫຍ່. ຄວາມກອບ. ສຳລັບການກິນໝາກເຜັດອົບກອບໃສ່ງາມື້ນີ້ກະ ໃຜທີ່ເຂົ້າມາເບິ່ງກະຢ່າລືມກົດໄລ ກົດ Subscribe ໃຕ້ຄລິບໃຫ້ໝອກແດ່ເດີ ເພື່ອເປັນກຳລັງໃຈໃຫ້ໝອກນະ. ມື້ໜ້າດຽວໝອກສັນຫາອີ່ຫຍັງມາກິນເບິ່ງອີກ. ສຳລັບມື້ນີ້ ຂໍຕົວລາໄປກ່ອນ. ພົບກັນໃໝ່ໃນຄລິບໜ້າເດີ. ຢ່າຟ້າວເບື່ອໜ້າກັນເດີ. ສຳລັບໃຜທີ່ຍັງບໍ່ໄດ້ກົດຕິດຕາມເນາະ ກະຢ່າລືມກົດຕິດຕາມໃຫ້ໝອກເນາະ. ແລ້ວກະສຳລັບໃຜທີ່ຕິດຕາມໝອກແລ້ວ ກະໃຫ້ຕິດຕາມຕໍ່ໆໄປເນາະ. ຂໍຂອບໃຈຫຼາຍໆທີ່ການຕິດຕາມໝອກເດີ. ສຳລັບມື້ນີ້ຂໍຕົວລາໄປກ່ອນ. ບາຍບາຍ.